ອົາ ທຸກຄົນເອີຍ ໃສ່ບ່ອນແຄບໆອີກຈຸດໜຶ່ງລະ. ເອົາ ທຸກຄົນ ໃສ່ບ່ວງຕົວໜ້າທາງເລີຍ. ໂອ້ໂຫ ດິນແລ້ວ ທາງໜ້າ ທາງໜ້າ ລຽບຮ້ອຍ ລຽບຮ້ອຍແລ້ວ ຊວນ ທາງໜ້ານີ້. ໂອ້ ໂຕເອບັກໃຫຍ່ ໂອ້ ໂຕບັກໃຫຍ່ ທຸກຄົນເອີຍ. ດີ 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 ຖືກແຂນ. ໂອ້ຍ ຈັບກ່ອນ ຈັບກ່ອນ ຈັກໜ້ອຍມັນຫຼຸດ. ຈັບກ່ອນທຸກຄົນເອີຍ. ເອົາ ກາບທັກທາຍສະບາຍດີກັນເໝິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມໃນຄລິບນີ້ເນາະ. ບ່າວສຸກກໍໄດ້ມາສາມໝາຍອີກຄືເກົ່າເນາະ. ໝາຍນີ້ກໍເປັນວ່າໃສ່ກັບ ໃສ່ກັບບໍ່ເຄີຍຖືກເນາະ ແລ້ວກະເອົາ M100 ມາ ເພື່ອຈະໃຫ້ເຈົ້າທີ່ເນາະ ເພື່ອທີ່ໃຫ້ເຈົ້າທີ່ໃຫ້ໂຕໜູໃຫ້ເຮົາແດ່ເນາະ. ອ້າວ ພໍ່ປູ່ເອີຍ ລູກມາຫາໜູ ແບ່ງໂຕໜູໃຫ້ລູກແດ່ເດີ. ເອົາ ທຸກຄົນ ໄປ ມື້ນີ້ເຮົາກະໄດ້ເອົາບ່ວງນີ້ເນາະ 30 ລັງ ແລ້ວກະກັບເຫຼັກຢູ່ໃນນີ້ ກັບເຫຼັກມາເກົ້າລັງ ແປດລັງ ບໍ່ຮອດເກົ້າຊ້ຳ. ມາເບິ່ງໝາຍກັນເລີຍທຸກຄົນເອີຍ. ມີຮອຍຕີນໜູກະຫຼາຍຢູ່ທຸກຄົນເອີຍ ແຕ່ມັນບໍ່ເຂົ້າກັບເຮົາເນາະ ເຮົາໃສ່ທິດແລ້ວພຸ້ນ. ນີ້ໆໆ ທາງໜູ ບັກໄມ້ນີ້ ນີ້ໆໆ ທາງມາ ເຫັນບໍ່? ທາງອອກ ທາງເຂົ້າມັນທາງນີ້ນີ້ ໄປນີ້ ບໍ່ ໃສ່ກັບບໍ່ວະ? ນີ້ໆໆ ທາງບັກໄມ້ເລີຍທຸກຄົນເອີຍ. ມາທຸກຄົນ ໃສ່ກັບກ່ອນບ່ອນນີ້. ທຸກຄົນເອີຍ ເປັນລັງແລກຂອງເຮົາເລີຍ. ບ່າວສຸກກະຊິໃສ່ບ່ອນນີ້ເລີຍເນາະ. ເອົາ ແຫວກ ແຫວກຈາກກ່ອນ ໃສ່ກ່ອງຈັ່ງຊີ້ແຫຼະ. ເອົາ ມັດເລີຍເນາະ. ທິດແລ້ວເນາະ ເຮົາໄປໃສ່ເຫຍື່ອ ໃສ່ເຫຍື່ອຂີ້ໄຕມັນບໍ່ເຂົ້າ. ມື້ນີ້ບ່າວສຸກກໍໄດ້ເອົາເຫຍື່ອເຂົ້າເປືອກເນາະ ນີ້ ໃສ່ກັນເລີຍ ເຂົ້າເປືອກຫຼາຍໆເລີຍເນາະ. ນ້ຳຫອມກະນີ້ເນາະ ນ້ຳຫອມໃສ່ເທດກັນເລີຍ 2-3 ບາດ. ໄປຕໍ່ກັນທຸກຄົນ. ເອົາ ທຸກຄົນ ຝັ່ງນັ້ນເຮົາໃສ່ແລ້ວເນາະ ເຮົາມາໃສ່ຝັ່ງນີ້ກັນຕໍ່. ໜ້າຈະມີທາງໜູຢູ່ດອກ. ນີ້ໆ ຝັ່ງນີ້ເນາະ. ໂອ້ ນີ້ໆ ທຸກຄົນ ອັນນີ້ກໍເປັນທາງມັນເນາະ ແຕ່ບໍ່ຄ່ອຍໃໝ່. ນີ້ ໂອ້ ທາງໃໝ່ເລີຍທຸກຄົນເອີຍ. ນີ້ ທິດແລ້ວມັນຕິດຢູ່ບ່ອນນີ້ເນາະ ອັນນີ້ມັນຍັງມາອີກເດ້. ນີ້ໆ ນີ້ທາງມັນໃໝ່ໆຢູ່ທຸກຄົນເອີຍ. ເອົາເລີຍທຸກຄົນ ໝາຍນີ້ງາມໆເລີຍ ໃສ່ກັນເລີຍເນາະ. ສຽບຍາກ ອໍ ສຽບກັນເລີຍເນາະ. ລຽບຮ້ອຍແລ້ວ ໄປຫຼັງຕໍ່ໄປທຸກຄົນ. ມາທຸກຄົນເອີຍ ເຮົາໃສ່ບ່ອນນັ້ນແລ້ວເນາະ. ນີ້ ມາເບິ່ງໝາຍກັນເລີຍ. ນີ້ ເບິ່ງຂີ້ມັນເຕັມເລີຍທຸກຄົນເອີຍ. ນີ້ ເບິ່ງແມ ຂີ້ມັນບ່ອນນີ້ກໍເຕັມ. ນີ້ ໂອ້ ມັນກິນຫອຍນະ. ເຮີ້ຍ ເບິ່ງ ຂີ້ມັນເຕັມເລີຍທຸກຄົນເອີຍ. ເບິ່ງມັນຊິຍັງມາອີກບໍ່? ບ່າວສຸກກໍຈັດໄປຢູ່ແຄບໆນີ້ແຫຼະ. ນີ້ທາງມັນຈະໄປທາງນີ້ເນາະ. ບ່າວສຸກກໍຈັດໄປເລີຍ. ໜ້າຈະແມ່ນບັກເອບໃຫຍ່ເນາະ. ຈັດກັນເລີຍທຸກຄົນເອີຍ. 2 ບາດ ນ້ຳຫອມໃສ. ໄປທຸກຄົນ ໄປເບິ່ງກັນທາງໜ້າຕໍ່ເນາະ. ນີ້ໆ ທາງໜ້ານີ້ເຫັນທາງມັນງາມໆເລີຍ. ຊິໃສ່ຊອກຫອຍກ່ອນ ຊິໃສ່ເປັນຫອຍອີກເນາະ. ໂອ້ ຊິພໍ້ຫອຍຢູ່ຫວາ. ຂ້ອຍຢຽບຫວ່າງກີ້ ລືມຈັບຫອຍ. ໂອ້ ນີ້ໆ ຍັງພໍ້ຫອຍຢູ່. ນີ້ທຸກຄົນມາເບິ່ງ. ໂອ້ ທາງຍັງແຈ່ມເລີຍ. ນີ້ໆ ເຫັນບໍ່? ທາງຍັງແຈ່ມເລີຍ. ຊິໃສ່ພ້ອມບ່ວງເລີຍນີ້. ນີ້ໆ ກັບກໍຊິໃສ່ບ່ອນນີ້ເລີຍ. ນີ້ໆ ຊິໃສ່ຂ້າງໆນີ້ເລີຍນະ. ນີ້ ໃສ່ຂ້າງນີ້ເລີຍ. ເອົາ ທຸກຄົນເອີຍ ມາເບິ່ງນຳກັນວ່າຊິໝານບໍ່. ມາ ເອົາ ທຸກຄົນເອີຍ ໃສ່ກັບກັນເລີຍ. ບ່ອນທາງບັກງາມເນາະນີ້ ເຫັນບໍ່? ທາງບັກງາມເລີຍ. ໃສ່ກັນເລີຍ. ຖົມກັບແດ່ຈັກໜ້ອຍເນາະ. ມາທຸກຄົນເອີຍ ທາງບັກງາມເລີຍ. ໃສ່ກັບເກົ້າຫຼັງນີ້ຊິຖືກບໍ່? ນ້ຳຫອມບ່າວສຸກມີສາມສີເນາະນີ້ ແລ້ວກະອັນນີ້ເຮົາໃສ່ໄປແລ້ວສອງຫຼັງ ຊິໃສ່ເປັນສີນີ້ເນາະ ສີນ້ຳອ້ອຍ. ນັ້ນແຫຼະ. ເອົາ ສີດກັນເລີຍທຸກຄົນ 2 ບາດ. ມາ 2 ບາດ. ແຊບເດ້ມື້ນີ້. ເອົາທຸກຄົນ ໃສ່ບ່ວງກັນເລີຍເນາະ. ເອົາ ທຸກຄົນເອີຍ ໃສ່ບ່ອນແຄບໆອີກຈຸດໜຶ່ງນະ. ເອົາ ທຸກຄົນ ໄປ ມາທຸກຄົນເອີຍ ຊິໃສ່ເປັນຫຼັງສຸດທ້າຍແລ້ວເນາະ. ເບິ່ງ ມັນມືດມັນຄ່ຳແລ້ວ ຊິໃສ່ໃຫ້ເບິ່ງເນາະ ຈຸດນີ້ເນາະ. ນີ້ໆໆ ອ້າວ ຈຸດສຸດທ້າຍແລ້ວທຸກຄົນເອີຍ ຊິໃສ່ໃຫ້ເບິ່ງ. ເອົາ ທຸກຄົນ ຂໍລາໄປກ່ອນເນາະ ຊິໃສ່ໃຫ້ມັນໝົດກ່ອນ ບໍ່ຮູ້ວ່າຊິໝົດຫຼືບໍ່ 30 ຫຼັງນີ້ກໍໄດ້. ຊິພາມາຢາມຕອນຕີ 3 ເນາະ ຕີ 3 ຫຼືຕີ 4 ນີ້ແຫຼະ. ໄປທຸກຄົນ ຂອບໃຈຫຼາຍໆ. ໄປເບິ່ງໝາຍ ໝາຍກໍຈະປະມານນີ້ເນາະ ນີ້ໆ. ໂອ້ ມືດແລ້ວທຸກຄົນເອີຍ ເສຍດາຍ. ໄປໆ ໄປຊົມກັນຕອນຄ່ຳໆເລີຍ. ກາບທັກທາຍສະບາຍດີກັນເໝິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມຕອນນີ້ເນາະ. ໄດ້ເວລາຕີ 4 ແລ້ວ 10 ໂມງອອກມານີ້ ມາຢາມບ່ວງ ແມ່ນລະ ມາຢາມບ່ວງບ່າວສວນກ່ອນເນາະ ຂອງບ່າວສຸກນຳຫຼັງ. ມາເບິ່ງຂອງເພິ່ນກ່ອນເດ້ ມາກັບນ້ອງຊາຍເນາະ ມາກັນສາມຄົນ ມາອອກຢາມບ່ວງ 10 ໂມງ. ບ່າວສຸກກໍຢ້ານວ່າ ຢ້ານເຂົາຊິລັກລົດເນາະ ກໍເລີຍ ເອົານ້ອງມານຳ. ຕອນໄປໃສ່ ໃສ່ຜູ້ດຽວເນາະ ໄປປ່າບັກສວນ ມາ ໝານໆເດ້. ຢູ່ໃສ ຢູ່ໃສ ໝານນະບໍ່? ມີທາງຢູ່ວ່າສວນ? ບໍ່ໃສ່ຮອດເກີບໂບກຊັ້ນເວີຍ. ອ້າວ ມາແລ້ວ. ອູ້ ກັບອີກ ສີດນ້ຳຫອມຢູ່ຫວາ? ໂອ້ໂທ້ ໂອ້ ທາງງາມຢູ່ເດ້ ແຕ່ວ່າໃສ່ກັບ ໂອ້ ມັນແບບ ມັນເກີນໄປຫັ້ນນະ. ເອົາ ຈັດໄປ ຂໍໃຫ້ໄດ້ໂຕ. ລັນແລ້ວຫວາ? ໂອ້ ກັບຫາຍແລ້ວ ກັບຫາຍແລ້ວ. ອຸ້ຍ ມີຫວັງ ມີຫວັງ. ນີ້ ກັບຫາຍແລ້ວ. ເບິ່ງບ່ອນຕີນເຈົ້າເຕີ ຢູ່ໃສ ຢູ່ໃສ? ແມ່ນຢູ່ຫວາ? ໂອ້ ກັບຫາຍແລ້ວພີ່ນ້ອງເອີຍ. ມານຳຫາກັນກ່ອນ. ຢູ່ໃສນໍບັດນີ້? ອ້າວ ກັບໄປແລ້ວ. ຮະ? ບໍ່ໄດ້ລືມຕິ? ໂຕດຶງໄປນະ. ນີ້ຫອຍ. ໂອ້ ຫອຍກໍຢູ່ນີ້ ນີ້ ນີ້. ທ່ານຜູ້ຊົມເອີຍ ຫອຍຢູ່ໃສກັບ? ອ້າວ ຂອງບັກສວນຢູ່ໃສເດ້ບັດນີ້? ບໍ່ແມ່ນມີແມວມີໝາເອົາໄປຫວາ? ຮະ? ບໍ່ໄດ້ມັດຕິ? ຫຶ? ກັບນີ້ລະ ກັບຊື້ໃໝ່. ໂອ້ ນີ້ ນີ້ ນີ້. ອຸ້ຍ ຖືກຫາງ ຖືກຫາງ. ໂອ້ ບໍ່ໄດ້ຖ່າຍໃກ້ເນາະ ຢ້ານມັນຕິດເລື່ອງ. ນີ້ ທ່ານສວນເອົາໄປແລ້ວຫຼັງໜຶ່ງ. ອຸ້ຍ ກັບຫາກະຊື້ໃໝ່ ບໍ່ມີຊາຍເພິ່ນວ່າ. ເອົາແລ້ວ ຖືກຕີນ ຖືກຂາຫຼັງ. ມາ ຈັດໄປ. ໂອ້ ຫຼັງນີ້ບໍ່ຖືກເດ້ນີ້. ໂອ້ ມັນກະໝານຢູ່ເດ້ ໃສ່ນ້ຳຫອມເບົາສຸກເນາະ. ໂຕໜຶ່ງພີ່ນ້ອງ. ໂອ້ ຈັດໄປ ຂອງເບົາສວນໄດ້ໂຕໜຶ່ງລະ. ອ້າວ ພໍໃຫ້ລູກໃຫ້ເມຍໄດ້ກິນ. ຮະ? ກໍແລ້ວແຕ່ຕົວເອງເດີ. ໝົດລະວັນນີ້. ໂອ້ ໄປທາງນີ້ກໍງາມຢູ່ເດ້. ມາທຸກຄົນເອີຍ ມາຢາມຂອງເບົາສຸກຕໍ່ເນາະ. ຢາມຂອງເບົາສວນແລ້ວ ໄດ້ໂຕໜຶ່ງເນາະ ແລ້ວກໍຍັງອີກສາມຫຼັງ. ເພິ່ນຢາມຜູ້ດຽວຢູ່ທາງຫຼັງ ບໍ່ໄດ້ຖືເກີບໂບກມາ. ຂອງເບົາສຸກມີແຕ່ນ້ຳເນາະ. ມາເບິ່ງກັນເລີຍວ່າຊິໄດ້ຈັກໂຕຈັກແຕ້ມບໍ່ ໃຫ້ທ່ານຜູ້ຊົມໄດ້ຮັບຊົມກັນເນາະ. ໄປ ຢູ່ທາງໜ້ານີ້ເລີຍ. ຊິມີໂຕບໍ່ເນາະ? ງຽບໆ ເອົາໄວ້ເປັນບ່ວງໝົດເນາະ ລຽນກັນເລີຍ. ໂອ້ ບໍ່ມີຊົງເລີຍ. ຢູ່ນີ້ໝົດເນາະ ມັນບໍ່ຕ່ຳ ໜ້າຈະຍັງບໍ່ມາ. ຢູ່ນີ້ຫຼັງໜຶ່ງ ກະບໍ່ລັນ. ໂອ້ ຕ່ຳທຸກຄົນເອີຍ ຕ່ຳ ຕ່ຳ ຕ່ຳ. ນີ້ໆ ມັນຕ່ຳຢູ່ບ່ວງເຮົາ ແປງກ່ອນ. ເອົາ ທຸກຄົນ ມາເບິ່ງໝາຍທີສອງກັນຕໍ່ເນາະ. ໝາຍແລກຂອງເຮົາມີແຕ່ຕ່ຳລັນກັບ ອີຫຍັງວະ ຕ່ຳລັນກັບ ຕ່ຳໃຫ້ມັນດີດຊື່ເນາະ. ເບິ່ງ ຍັງບໍ່ມາທຸກຄົນເອີຍ. ຮະ ໂຕໜູໄປທາງເທິງນີ້ ຢູ່ທາງລຸ່ມນີ້ທຸກຄົນເອີຍ. ຊິມານບໍ່? ໂອ້ໂຫ ດິນແລ້ວ ທາງໜ້າ ທາງໜ້າ ລຽບຮ້ອຍ ລຽບຮ້ອຍແລ້ວ ສວນ ທາງໜ້ານີ້. ໂອ້ ໂຕເອບັກໃຫຍ່ ໂອ້ ໂຕບັກໃຫຍ່ທຸກຄົນເອີຍ. ດີ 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 ຖືກແຂນ. ໂອ້ຍ ຈັບກ່ອນ ຈັບກ່ອນ ຈັກໜ້ອຍມັນຫຼຸດ. ຈັບກ່ອນທຸກຄົນເອີຍ. ມາທຸກຄົນເອີຍ ຈຸດນັ້ນເຮົາໄດ້ໄປແລ້ວໂຕໜຶ່ງເນາະ. ເຮົາໄດ້ໄປບັກເອັບໃຫຍ່ເນາະ. ຕຳບໍ່? ໂອ້ ຕຳທຸກຄົນເອີຍ ຕຳແຕ່ບໍ່ເຂົ້າບ່ວງນີ້ແຫຼະ. ມາ ແບ່ງກັນກ່ອນ. ເອົາລະທຸກຄົນ ມາເບິ່ງຝັ່ງນີ້ກັນຕໍ່ເນາະ. ບ່າວສຸກກໍໄດ້ໃສ່ມາສາມຫຼັງນະ ຢູ່ໜ້າທໍ່ທາງໜ້ານີ້ເນາະ ເປັນກັບຫຼັງໜຶ່ງ ບ່ວງອີກສອງສາມຫຼັງ. ມາເບິ່ງກັນເລີຍ. ເອົ້າ ບໍ່ລັນ ນີ້ກໍບໍ່ຖືກ. ທາງໜ້ານີ້ເປັນກັບເນາະ. ເອົ້າ ລຽບຮ້ອຍວ່າ. ໂອ້ ບໍ່ຖືກມັນ ບໍ່ທັນວ່າ ລັນທຸກຄົນເອີຍ. ໂອ້ ມີຫຍັງກິນມັນເກາະ. ໂອ້ ມີໂຕກິນມັນ. ໂອ້ ບໍ່ແມ່ນ. ໂອ້ຍ ໂຕບັກໃຫຍ່ທຸກຄົນເອີຍ ຖືກມຸມປາກມັນ. ໂອ້ ມາເບິ່ງທາງໜ້ານີ້ຕໍ່ ຖືກມຸມປາກມັນຊື່ ທາງໜ້ານີ້. ບໍ່ຕຳ ບໍ່ຕຳທຸກຄົນເອີຍ. ມາເບິ່ງຫຼັງທາງໜ້ານີ້ຕໍ່ທຸກຄົນເອີຍ. ຫຼັງເມື່ອກີ້ ໂອ້ ຕິດມຸມປາກມັນ ມຸມປາກມັນຈິກ. ເບິ່ງຫຼັງທາງໜ້ານີ້ ເອົາ ລັນລຽບຮ້ອຍທຸກຄົນເອີຍ. ໂອ້ ນ້ຳຫອມນີ້ສຸດຍອດ ສຸດຍອດ. ນີ້ໆ ທາງໜ້ານີ້ ຫງາຍທ້ອງປາງັ່ງ ເຫັນບໍ່? ເກັບກ່ອນທຸກຄົນເອີຍ ບໍ່ຄາດຫວັງອັນນີ້. ເອົາ ທຸກຄົນເອີຍ ໂຕນີ້ເຮົາກໍໄດ້ມາແລ້ວເນາະ. ທັງສອງຫຼັງທາງນີ້ກັບນີ້ ເຮົາໄດ້ສອງໂຕເນາະ ແຕ່ວ່າໂຕໜຶ່ງປາກມັນຈິກເນາະ ກໍເລີຍບໍ່ໄດ້ມັນ. ໂຕນີ້ເຮົາໄດ້ໄປແລ້ວເນາະ ເກັບກ່ອນ. ໄປ ມາເບິ່ງທາງໜ້າກັນຕໍ່ເນາະທຸກຄົນເນາະ. ເອົາ ທຸກຄົນ ມາສະຫຼຸບຜົນງານກັນໃນຄ່ຳຄືນນີ້ເນາະ. ມາກັນສາມຄົນ ໄດ້ໄປສີ່ໂຕເນາະ. ຂອງບ່າວສວນໄດ້ສອງໂຕ ແລ້ວກະຂອງບ່າວສຸກກໍໄດ້ສອງໂຕເນາະ ມາລວມກັນເປັນສີ່ໂຕ. ເອົາ ຖ່າຍໃກ້ບໍ່ໄດ້ເນາະ ຢ້ານຕິດເຫຼືອງ. ນີ້ໆ ໂຕບັກໃຫຍ່ເນາະ. ອ້າວ ສະຫຼຸບຜົນງານກັນ ມາສະຫຼຸບຜົນງານກັນຍາມເຊົ້າອີກເນາະ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມເນາະ. ກັບກາຍທັກທາຍສະບາຍດີກັນຍາມເຊົ້າໆ ທຸກຄົນເອີຍ. ເຮົາກໍອອກມາຢາມກັບອີກຄືເກົ່າ. ມາເບິ່ງຂອງບ່າວສວນກ່ອນເນາະ. ເຫັນຫຍັງບ່າວສວນ? ເຫັນຫຍັງຢູ່ຫັ້ນ? ໜາວແທ້ວະ. ໄປ ນຳໜ້າ ນຳໜ້າ. ເບິດແລ້ວຕິທາງນີ້? ຍັງ ຍັງອີກແລ້ວ. ຮະ? ກັບຫາຍ. ຈັ່ງໃດ? ກັບຫາຍ. ອ່ະ ກັບຫາຍອີກແລ້ວ. ອ້າວ ກັບຫາຍແລ້ວ. ແມວລັກໄປອີກວ່ະ. ນີ້ໆ ກັບຢູ່ບ່ອນນີ້. ຢູ່ທາງໃດ? ກັບທາງນີ້. ເຫັນວ່າຫຍ້າຕິ່ງທາງໜ້ານີ້ນະ ບໍ່ແມ່ນນະ? ອ້າວ ກັບຫາຍອີກແລ້ວ. ທາງໃດ? ງົມຫາກັນກ່ອນ. ອູ້ ໜູທອງຂາວຢູ່ໃກ້ໆນີ້. ນີ້ທຸກຄົນເອີຍ ຕິດຫຍັງມັນອີກ? ຕິດຂາອີກລະ. ໂອ້ ໝານແຕ່ຂາເວີຍ. ອ້າວ ໂຕແລກແຮງໝານຂອງບ່າວສວນເນາະ. ມາທຸກຄົນເອີຍ ມາເບິ່ງຈຸດທີສອງກັນຕໍ່. ຈຸດຢູ່ນີ້ເນາະ ແຕ່ວ່າມາເບິ່ງຂ້າງໆນີ້ກ່ອນ ກໍໃສ່ຢູ່ ຊິຖືກຢູ່. ໂອ້ຍ ຍັງບໍ່ມາທຸກຄົນເອີຍ ບໍ່ທ່ຽວມາທາງນີ້ເລີຍ. ເອົາ ມາເບິ່ງທາງລຸ່ມກັນຕໍ່. ອ້າວ ອູ້ ຫຼັງນັ້ນຖືກ. ອູ້ ທຸກຄົນ ໄດ້ແລ້ວໂຕໜຶ່ງ. ເດ້ໆ ຫຼັງທາງໜ້າຫັ້ນ ໄດ້ແລ້ວໂຕໜຶ່ງ. ດີ ໂອ້ ຍົກໄປຍົກມາ ແຕ່ວ່າບໍ່ຄ່ອຍໃຫຍ່ເນາະ. ເອົ້າ ຝັ່ງນັ້ນເຮົາໄດ້ໄປໂຕໜຶ່ງເນາະ ມາເບິ່ງທາງນີ້ກ່ອນ. ອັນນີ້ເປັນກັບຊິລັນ. ໂອ້ ລຽບຮ້ອຍ ແຕ່ວ່າໜູບໍ່ໄດ້ໃຫຍ່ ໜູທ້ອງຂາວ. ນີ້ທຸກຄົນ ເຫັນບໍ່? ໜູທ້ອງຂາວເນາະ ເກັບມັນກ່ອນ. ມາທຸກຄົນເອີຍ ມາ ຫຍັງວະ ສະຫຼຸບຜົນງານກັນຍາມເຊົ້າເລີຍ. ບ່າວສຸກກໍໄດ້ມາສອງແຕ້ມເນາະ ແຕ່ວ່າຍາມໄປ ໂອ້ຍ ຕຳບ່ວງ ຕຳໄປຕຳມາແຕ່ບໍ່ຖືກເນາະ. ແລ້ວກໍບ່າວສຸກກໍໄດ້ໃສ່ປະເລີຍ ບໍ່ໄດ້ກູ້ ແລ້ວກໍຊິມາຢາມກາງຄືນແຫຼະ ມາຢາມຕອນເຊົ້າອີກຮອບໜຶ່ງເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາຮັບຊົມໃນຄລິບນີ້ເນາະ. ບ່າວສຸກກໍຂໍລາໄປກ່ອນ ຊິໄປເຮັດວຽກເຮັດງານຕໍ່ເນາະ. ມາເບິ່ງຜົນງານກັນກ່ອນ. ນີ້ຜົນງານກໍຢູ່ທາງໜ້ານີ້ເນາະ ສອງແຕ້ມ ມື້ຄືນກໍສອງແຕ້ມ ແລ້ວກໍສາມກັບແກ້ມມັນຂາດຫັ້ນ ພໍດີເປັນຫ້າໂຕເນາະລວມ ແຕ່ວ່າບ່າວສຸກໄດ້ມາມີແຕ່ສີ່ໂຕຊື່. ເອົາ ຂອບໃຈຫຼາຍທຸກຄົນ ແລ້ວກໍມາລຸ້ນນຳກັນ ມື້ອື່ນນີ້ຊິຖືກຈັກໂຕເນາະ. ບ່າວສຸກກໍຍັງບໍ່ທັນໄດ້ກູ້ເທື່ອ ມີແຕ່ທາງງາມໆນີ້ແຫຼະ ມັນຄືບໍ່ອອກມາມື້ຄືນນີ້ເນາະ. ໄປ